ຂ້າງນອກບາດນີ້ພີ່ນ້ອງ. ເອີ ນີ້ແຫຼະງ່າຍກວ່າ. ໄປແລ້ວ ໃກ້ແລ້ວພີ່ນ້ອງເນາະ ໃກ້ຊິຮອດເທິງແລ້ວ. ອໍ ໂຕ ພີ່ນ້ອງເອີຍ ເປີດພາບມາບາດນີ້ເນາະ ຕາເວັນແຈ່ມໃສເລີຍພີ່ນ້ອງເນາະ. ໂຕ ຕອນເຊົ້າມາພົບກັນໃນການຕອນເຊົ້າພີ່ນ້ອງເອີຍເນາະ. ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເດີເນາະ. ເຂົ້າມາຫາທາງເອື້ອຍວັນເພິ່ນຕອນເຊົ້າພີ່ນ້ອງເນາະ. ຕອນນີ້ກໍເພິ່ນກຳລັງເຮັດຫຍັງ ລ້າງຖ້ວຍລ້າງບ່ວງບໍ່? ສະບາຍດີເດີເອື້ອຍວັນເດີ. ສະບາຍດີ. ປາດໂທ້ ຖ້ວຍລ້າງບ່ວງ ຊ່າງເພິ່ນມາແຕ່ເຊົ້າເນາະມື້ນີ້ເນາະ. ໂອ້ ດັງປົງປັງປົງປັງຢູ່ເທິງພຸ້ນ ເພິ່ນທຸບເຮືອນ. ໂອ້ ບໍ່ແມ່ນ ເພິ່ນທຸບເຮືອນ ຕອກເຮືອນເນາະພີ່ນ້ອງ ຕອກຝາ ເພິ່ນທຸບເຮືອນ. ໂອ້ຍ ບໍ່ແມ່ນເດ້ ໝຸ່ນແລ້ວນີ້ກໍໄດ້ທຸບຢູ່ເນາະ. ເພິ່ນຕອກຝາພີ່ນ້ອງເອີຍ. ເຫຼືອຝາເບື້ອງດຽວຫັ້ນແຫຼະພີ່ນ້ອງເອີຍ. ກໍເພິ່ນມື້ນີ້ໄດ້ແປ້ນ ອຸປະກອນຄົບແລ້ວບໍ່ຕິເນາະ. ໄດ້ເຄື່ອງໄມ້ເຄື່ອງມືມາແລ້ວບາດນີ້ພີ່ນ້ອງເອີຍ. ປັງປັງ ເຈົ້າຈະຂຶ້ນໄປຫາເພິ່ນພີ່ນ້ອງເອີຍ. ໃຫ້ເພິ່ນທຸບແລ້ວກ່ອນຈັກໜ້ອຍ. ໂອ້ ອ້າຍແກ້ວກໍມາແລ້ວ ທັງຄົນນ້ອຍທັງຄົນໃຫຍ່ພີ່ນ້ອງເອີຍ. ໄດ້ນ້ຳກ້ອນບໍ່ ຫຼືນ້ຳແຂງຫັ້ນນະ? ຊື້ນ້ຳກ້ອນຫຼືນ້ຳແຂງມານະຮະ? ໄດ້ນ້ຳກ້ອນບໍ່ໄດ້ນ້ຳແຂງກໍຢ່າມັນເນາະ. ເອົາ ສະບາຍດີອ້າຍດິວ. ໄດ້ພຽງຫັ້ນນະ? ເອົາ ໄດ້ມາມ່າບໍ່? ເອົາ ສະບາຍດີລູກ ສະບາຍດີ. ໄດ້ມາມ່າ ຍຳໆ ພີ່ນ້ອງເອີຍ. ມົດງາມຄົບພີ່ນ້ອງເອີຍ ແຖວນີ້ ມັນປົບຝົນເນາະເອີຍ ມັນປົບພາຍຸຄືກັນ ມັນອົບພະຍົບພີ່ນ້ອງເອີຍ. ມົດງາມກໍໄດ້ ຂຶ້ນມາແຕ່ຮູພຸ້ນແຫຼະ ເພາະວ່ານ້ຳຖ້ວມ. ອໍ ໂທ້ ທັງມົດທັງຄົນ ທັງສັດທັງຄົນພີ່ນ້ອງເອີຍ ອົບພະຍົບຫຼາຍ. ບ້ານບ່າວຍາມບ່າວຫຼ້າພີ່ນ້ອງເອີຍ ອົບພະຍົບ ຂົນເຄື່ອງຂົນຂອງ. ອໍ ມື້ນີ້ແດດຄັກອີ່ຫຼີມື້ນີ້ເນາະ ບໍ່ມີຮອດເມກເລີຍມື້ນີ້. ຫຼຽວໄປທາງໃດກໍບໍ່ມີຮອດເມກ ມີແຕ່ທ້ອງຟ້າ. ມີຫຍັງລູກ? ເອົາໄປໄວ້ ໄປໄວ້. ສະບາຍດີອ້າຍແກ້ວ. ບໍ່ມີມືເນາະ. ເອົາໄປ ໄປ ໄປ ເອົາຂອງກິນໄປໄວ້ ທັງນ້ຳກ້ອນນ້ຳແຂງພີ່ນ້ອງເອີຍ. ໂອ້ ທາງເທິງເຮັດແລ້ວ ດັງສະໜັ່ນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ບາດນີ້ເນາະ ດຽວບ່າວນ້ອຍກໍຊິຂຶ້ນໄປເທິງກ່ອນພີ່ນ້ອງເອີຍ. ສະບາຍດີຊ່າງ. ໂອ້ ຊ່າງມາແຕ່ເຊົ້າເລີຍ. ດຽວຂີ່ບັນໄດເລື່ອນກ່ອນພີ່ນ້ອງເອີຍ ບັນໄດເລື່ອນ ຄົນເລື່ອນເອງດອກອັນນີ້ຮະ ບໍ່ແມ່ນໄຟຟ້າເລື່ອນ ຄົນເລື່ອນ. ອໍ ໂທ້ ພີ່ນ້ອງເອີຍ ນອນນີ້ບໍ່ໄດ້ນອນເມື່ອຄືນນີ້. ມາບາດນີ້ ອຸປະກອນເຮົາຄົບແລ້ວຕິບາດນີ້ເນາະ? ຄົບຊຸດ. ຍັງເຫຼືອແຕ່ຕະປູ 2 ເຊັນ ຕີໄປລຽບ. ຕະປູຫຍັງ? ຕະປູ 2 ເຊັນ. ໂອ້ ຕະປູຕີແຜ່ນລຽບ. ອໍ ຕະປູຕີແຜ່ນລຽບເນາະ. ແມ່ນ ຕະປູຫຍັງ? ອັນ ແລ້ວກໍຍັງແຕ່ແມ່ຄັນໄດ. ແມ່ ແມ່ຄັນໄດ ແມ່ຄັນໄດເນາະ. ແມ່ນແຫຼະ. ໂອ້ ແລ້ວກໍແລ້ວມື້ນີ້ວຽກເຮົາ. ເພິ່ນ ບືນຢູ່ວ່າ ເພິ່ນສັ່ງແລ້ວບໍ່? ສັ່ງແລ້ວ. ແມ່ນເນາະ. ອໍ ຄືວ່າບອກໃຫ້ຜ່າເສົາເດ້ບໍ່? ເພິ່ນກໍມາ ມີແຕ່ແອ້ມ ມື້ນີ້ຫາແອ້ມຝາກ່ອນເນາະ ມື້ນີ້ເນາະ. ໂອເຄ ໂອເຄ ແອ້ມຝາກ່ອນ. ມື້ນີ້ວ່າຢາກໃຫ້ແລ້ວ. ຢາກໃຫ້ມັນແລ້ວເລີຍບໍ່? ບໍ່ ຕົວນີ້ຢ້ານມື້ອື່ນພຸ້ນ. ໂອ້ ຢ້ານມື້ອື່ນພຸ້ນຕົວນີ້ເນາະ. ຕາມເພິ່ນຜະລິດນັ້ນແຫຼະ ເພິ່ນຜະລິດແລ້ວກໍມາໃຫ້ເນາະ. ເພິ່ນຍັງຜະລິດຢູ່ພີ່ນ້ອງເອີຍ. ອໍ ໂທ້ ເອົາ ເອົາ ພີ່ນ້ອງເອີຍ. ດີມາກ ໄດ້ເປົ່າ? ຈັບດີໆເດີໄອ້ໜຸ່ມ. ເອົາເຊືອກຜູກແອວໄວ້ເດີ ເຊືອກຜູກແອວໄວ້ນີ້. ແມ່ນບໍ່ ບໍ່ລອຍ ເອົາເຊືອກຜູກແອວ ເຊືອກຜູກແອວໄວ້ເນາະ. ສະລິງລຸ້ນໃໝ່ເດ້. ແມ່ນ. ແອ້ມໂຕນີ້ແລ້ວ ແອ້ມໂຕນີ້ຕໍ່ບໍ່ເນາະ? ອໍ ນີ້ຕໍ່ ແອ້ມໂຮງສີ ຮະ? ແອ້ມໂຮງສີ ໂຮງແກ້ວ. ອໍ ບ່ອນໂຮງສີສີເຂົ້າ. ອໍ ບ່ອນໂຮງສີສີເຂົ້າ ຫັ້ນບໍ່? ໂຮງສີແກ້ວ. ອັນນີ້ຕອກບໍ່ຫຍັງຊັ້ນ? ຕອກບໍ່ຢຽບບໍ່? ບໍ່ຢຽບ. ໂອ້ ບໍ່ຢຽບ. ຢ້ານຫົວລົງກ່ອນເນາະ ຊິດອຍ. ນັ້ນແຫຼະ ນັ້ນແຫຼະ. ຢ່າເດືອງ. ເຮີ້ຍ ຕ້ອງຢູ່ແທ້ ນີ້ຜົວເກົ່າຂ້ອຍບໍ່ວະ. ເປີດຫູເປີດຕາ ຈະມາກົງຢູທູບ ຜົວເກົ່າຂ້ອຍບໍ່. ຫຼືວ່າໝໍ້ກອງບໍ່? ໃສ່ໝໍ້ກອງອາກາດບໍ່ນະ? ຢ່າວ່າ ໃສ່ໝໍ້ກອງ ໝໍ້ກອງອາກາດ ໝໍ້ກອງອາກາດ ກອງຢາຂີ້ຝຸ່ນເຂົາດັງບໍ່? ແມ່ນ ບອກໃຫ້ເມຍຈື່ນະ ກໍເບິ່ງຢູທູບ ຜົວເກົ່າຂ້ອຍ. ແມ່ນ ອັນນີ້ຕະປູຕອກອັນນັ້ນເນາະ ແຜ່ນລຽບເນາະ. ຕະປູຫຍັງຊື່? ຕະປູສອງ ຕະປູສາມ ຕະປູສາມເນາະ ບໍ່ມີເດ້ຕະປູສອງ ຕະປູໜຶ່ງກໍບໍ່ມີ. ເຮີ້ຍ ພໍດີກໍສ່ຳນີ້ອາຈານ ພໍດີ. ຮະ? ແມ່ນໃຫຍ່ໂພດ. ມັນຄືອ້ວນແທ້ນີ້. ຕົວນີ້ຄັກ. ໂອ້ ອ້ວນເນາະ. ພໍດີ. ມັນກິນໝູຫຼາຍ ອ້ວນ ຕະປູຕົວນີ້ ມາ ອ້ວນຄັກເລີຍ. ເລົ່າ ເລົ່າໄປເທື່ອ ນີ້ເດ້ ນີ້ເດ້. ມັນກິນຊີ້ນຈຸ່ມມື້ນັ້ນ ແຖວນີ້ແຫຼະ ມັນກິນ. ແມ່ນເນາະ ຊີ້ນຈຸ່ມ. ຂອງເຮົາ ຍົນກໍເວີນຢູ່. ແນວນັ້ນແຫຼະ ແນວນັ້ນແຫຼະ. ອ່ະ ຂຶ້ນສູ່ເວທີບາດນີ້ເນາະ. ສູງແລ້ວ ຂຶ້ນສູງຈັກໜ່ອຍ. ຮຽນຈົບຊັ້ນສູງເນາະ. ແມ່ນ ແມ່ນ ແມ່ນ. ຮຽນຈົບຊັ້ນສູງ ຊ່າງເນາະ. ຊ່າງ ຊ່າງ ເຮີ້ຍ ຄືວ່າຂຶ້ນເທິງບໍ່? ໃຫ້ມັນນັ້ນຫັກກ່ອນ ໃຫ້ມັນນັ້ນຫັກ. ເອົາແລ້ວ ລືມຕອກຕະປູເລີຍເດ້. ຕີ ຕີໝົດ ແຂງ. ດຽວ ຊ່າງ ດຽວ. ໃຈເຢັນ ໃຈເຢັນ. ກິນເຂົ້າຕອນນີ້ບໍ່? ກິນແລ້ວເນາະ. ເຂົ້າແມ່ນວ່າຍັງຈະກິນນະ. ຊ່າງມັນຈະກິນເຂົ້າມື້ນີ້ນີ້. ຢ່າໃສ່ຕັນເດ້. ກິນເປັກແລ້ວກໍແລ້ວເພິ່ນລະ. ເອົາ ດຽວ ດຽວ ຈະໄປແລ້ວ. ເຮົາຕົກເອງ. ເອົາ. ເອົາ ຕອກ ຕອກ. ທຸບເລີຍ ທຸບເລີຍ ຕອກເລີຍ. ເອົາ ຄືຢາເປີດວ່າ ຈານ ມາຕັດອອກບໍ່ນີ້. ມີແຕ່ແຖວບ້ານເບົາຍາເບົາຫຼາແລະຖ້ວມ. ບ້ານຢູ່ໃກ້ເຊເດ້. ແມ່ນ. ປ່ອຍນ້ຳເຂື່ອນລົງມາເນາະ. ແມ່ນ. ເຂື່ອນຫຍັງ ເຊລະນອງບໍ່ຊື່. ຂະໜາດຢູ່ປີນີ້ຍັງຖ້ວມ ປໍ ນ້ຳຫຼາຍ. ຂະໜາດຝົນສາມມື້ນະ. ຟ້າຝົນບໍ່ຄືເກົ່າແຕ່ລະປີກໍໄດ້. ມັນກໍຈະຕົກໄວ. ເຫັນເຈົ້າເມືອວ່າ ມື້ນັ້ນກໍຖືວ່າເຈັດຕາເຈັດເນື້ອຢູ່ ນັ່ງເບິ່ງ ບໍ່? ຫຼິ້ນໝາກຕະຫຼູດ ຫຼິ້ນໝາກຕະຫຼູດຕະແຫຼດ ຕະຫຼູດຕະແຫຼດຢູ່ເວີຍ ລົດກໍແກວ່ງຫົວຢາກກັບຄືນ ລົດຍ່າງເອົາຢູ່ ໄປລົດໄຖດີກວ່າ. ແມ່ນໆໆ ລັດເຊປານໄວ້ເນາະ ລັດອົງມັງ ໄປທາງອົງມັງ. ລະອຽດຕະປູບໍ່ ຕາມຕະປູນັ້ນແຫຼະ. ອັນນີ້ຕະປູບໍ່ພອນເພິ່ນຊື້ມາກິນນີ້ເນາະ ພີ່ນ້ອງເນາະ. ນີ້ປ່ອງຢ້ຽມເນາະພີ່ນ້ອງ ປ່ອງຢ້ຽມໃສ່ເປັນທີ່ຮຽບຮ້ອຍແລ້ວ. ມາເບິ່ງຂ້າງນອກບາດນີ້ພີ່ນ້ອງ. ນີ້ແຫຼະງ່າຍກວ່າ. ໃກ້ແລ້ວ ໃກ້ແລ້ວພີ່ນ້ອງເນາະ ໃກ້ຊິຮອດເທິງແລ້ວ ໃກ້ຊິແລ້ວແລ້ວ ເບິ່ງນີ້ ຕອກເລີຍ ຕອກເລີຍຫຳ. ໄດ້ ໃຊ່ ເປັນເນາະ ເນຍມັນກໍ ເປັນ ເຮົາຕະລັງເປັນນຳເກຍ ແລ້ວກໍ ດຽວຕັດຕື່ມໄດ້ອັນ ນີ້ກະດອງ ກະດອງເລີຍ ຕັດ ເອົາແຊງແບບ ມາເປັນອັນນັ້ນ ເຍອະເລີຍຫຳເອີຍ ເອົາ ຫັນມາເບິ່ງເຮືອນໄກ່ນຳພີ່ນ້ອງ ບາດນີ້ ເຮືອນໄກ່ນີ້ແຫຼະເນາະພີ່ນ້ອງ ຜົນປະໂຫຍດຂອງໄມ້ເສດ ກໍຊິເປັນແຜ່ນຊູຊິງ ບໍ່ແມ່ນເນາະພີ່ນ້ອງ ແຜ່ນໂຊລາ ມັນເຫຼືອມັນເສດ ກໍມາເຮັດຄອກໄກ່ເນາະພີ່ນ້ອງ ບໍ່ວ່າຊິເປັນແປ້ນ ໄມ້ເສດຫັ້ນແຫຼະ ສາມາດເຮັດຄຸນປະໂຫຍດໄດ້ຫຼາຍຢ່າງເນາະພີ່ນ້ອງ. ອັນນີ້ເຮັດຕັ້ງກໍໄດ້ພີ່ນ້ອງເນາະ ໄມ້ອັນນີ້ ຕັ້ງກໍໄດ້ ຄອກໄກ່ ເຮືອນໄກ່ພີ່ນ້ອງເອີຍ. ຊິສຳເລັດແລ້ວພີ່ນ້ອງເນາະ ມື້ນີ້ຕອກຝາອາດຊິແລ້ວເນາະພີ່ນ້ອງ ແລ້ວກໍເລື່ອງບັນໄດເນາະພີ່ນ້ອງ ອາດຊິເປັນມື້ອື່ນເນາະພີ່ນ້ອງ ເພາະວ່າເພິ່ນສັ່ງແບບສັ່ງໄມ້ຍັງບໍ່ແລ້ວເນາະ ຖ້າວ່າໄມ້ຄົບ ອຸປະກອນຄົບກໍອາດຊິແລ້ວໄວຢູ່ເນາະພີ່ນ້ອງເນາະ. ມື້ນີ້ອາດຊິຕອກຝາທັງນອກທັງໃນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ມີແຕ່ວ່າລໍຮັບຊົມ EP ຕໍ່ໄປພີ່ນ້ອງເນາະ. ທາງບ່າວນ້ອຍກໍຊິພຸ້ນແຫຼະພີ່ນ້ອງ ໄປຫາກິນເຂົ້າກິນນ້ຳກ່ອນບັດນີ້ເນາະ. ພົບເຈີກັນ EP ໜ້າພີ່ນ້ອງເນາະ. ເອົາ ຂອບບຸນຂອບຄຸນ ຂອບໃຈທາງ FC ເນາະ ທີ່ເຂົ້າມາເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ ແລະທີ່ບໍ່ຂ້າມໂຄສະນາພີ່ນ້ອງເອີຍເນາະ. FC ກໍຂໍຂອບບຸນຂອບຄຸນຫຼາຍໆເດີ ຂໍອວຍພອນອວຍໄຊໃຫ້ທາງ FC ເຮົາ ຈົ່ງມີແຕ່ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ FC ເດີ. ເອົາແລ້ວ ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.